ພຸດທະເຈົ້າໄປໂປດສອນ ບອກວ່າຂັນຫ້າ ຮູບທາດ ນາມທາດ ເປັນອະນັດຕາ ບໍ່ແມ່ນເຮົາ. ມັນຮັບບໍ່ໄດ້ ບາງປະເພດນີ້ ບາງກຸ່ມນີ້ ມັນນັບຖືເທບ ນັບຖືໄຟ ນັບຖືຫຍັງໃນຍຸກເກົ່ານີ້ ຍຸກນີ້ກໍເປັນ ມັນນັບຖືຮ່າງຊົງ ເທບເທີບຫຍັງ ໂອ້ໂຫ ມັນນັບຖືໝົດແຫຼະ. ພຸດທະເຈົ້າໄປຄ່ອຍໆຕະລ່ອມສອນ ບາງຄັ້ງມັນກໍໄລ່ພຸດທະເຈົ້າ ຕີທຳລາຍ ໂອ້ຍ ສາລະພັດ ມີໝົດ. ບາງເມືອງ ບາງໝູ່ບ້ານນີ້ ໄລ່ພຸດທະເຈົ້າໜີ ດ່າທໍສາບແຊ່ງ ເມືອງນັ້ນທັງເມືອງ ຈະເປັນເມືອງທີ່ມີໄພພິບັດ ຖືກທຳລາຍມາຈົນຊຸມື້ນີ້. ໄປສັງເກດວ່າປະເທດໃດ ບໍລິເວນໃດທີ່ມັນມີໄພພິບັດແຮງໆຢູ່ຕະຫຼອດເວລາ ນັ້ນແຫຼະ ຍຸກກ່ອນນັ້ນ ເຄີຍທຳລາຍພະພຸດທະເຈົ້າມາທັງເມືອງເລີຍ ບອກໃຫ້. ຄົນທີ່ມາເກີດໃນຍຸກນັ້ນ ຄືຄົນກຸ່ມນີ້ ມາເກີດ ເກີດຕາຍ ເກີດຕາຍ ເກີດຕາຍຢູ່ເມືອງນັ້ນແຫຼະ ເປັນຢູ່ຫັ້ນແຫຼະ ນັບກັບບໍ່ຖ້ວນ. ລາວເກີດມາຈົນເຈີແຕ່ໄພພິບັດ ເຮັດຫຍັງສ້າງຫຍັງເນາະ ກໍຖືກທຳລາຍ ເຮັດຫຍັງສ້າງມັນກໍຖືກທຳລາຍຢູ່ເພາະປານນັ້ນ. ນ້ຳຕານີ້ ໂອ້ຍ ບໍ່ຕ້ອງພູດເຖິງນ້ຳຕາໄຫ້ ກັບຄວາມພັດພາກ ຄວາມເສຍໃຈ ຄວາມທຸກ ຄວາມບົ່ນພຶມພຳໃນໃຈເຈົ້າຂອງວ່າ ເປັນຫຍັງເກີດມາກໍຍັງມາທຸກ ເກີດມາຍາກ ບ້ານເມືອງເຮົາເປັນຫຍັງມີແຕ່ຄວາມເສື່ອມ ຄວາມຈະບໍ່ຈະເລີນ ຄືຈັ່ງເຂົາເປັນຫຍັງຄືຕ້ອງຖືກທຳລາຍຢູ່ຕະຫຼອດດ້ວຍໄພພິບັດ ມັນຈະມີແຕ່ຄວາມທຸກ ຄວາມເສຍໃຈ ນ້ຳຕາໄຫຼຢູ່ຕະຫຼອດ. ນີ້ຄືສິ່ງທີ່ເຮົາໄດ້ເຮັດກັບພະພຸດທະເຈົ້າໃນອະດີດຕະການທັງສິ້ນ. ນີ້ຄືຍົກຕົວຢ່າງນະ ພະພຸດທະເຈົ້າໄດ້ລຳບາກແບບນີ້ລະ ກວ່າຈະສອນໃຫ້ແຕ່ລະຄົນ ແລ້ວລູກສິດກໍຊ່ອຍຫຍັງແທບບໍ່ໄດ້ ມີແຕ່ພະພຸດທະເຈົ້າຮື້ດວງຈິດ. ໂອ້ຍ ຈະວ່າໄປແລ້ວນີ້ ສາວົກຮື້ບໍ່ໄດ້ເລີຍ ມີແຕ່ປ່ຽນຈາກທຸກຄະຕິໄປຍັງສຸຄະຕິແຄ່ນັ້ນເອງ. ພະພຸດທະເຈົ້າຮື້ພາດວງຈິດພົ້ນຈາກວັດຕະ ໂອ້ ຍາກມາກ ຍາກມາກ ດວງຈິດພົ້ນໄດ້ ຜ່ານມາມາກແລ້ວ. ເພາະงั้ນຍຸກນີ້ຈະຕ້ອງເປັນຍຸກສຸດທ້າຍ. ພະອາຈານໄດ້ປະກາດບອກພະພຸດທະເຈົ້າທຸກອົງ ບອກພໍ່ແລ້ວ ນັບແຕ່ນີ້ເປັນຕົ້ນໄປ ລູກຈະຮັບຜິດຊອບແທນພະພຸດທະເຈົ້າທັງໝົດເອງ.